ກາບສະບາຍດີໝູ່ຄູ່ເບິດສູ່ຄູ່ສູ່ຄົນ. ມື້ນີ້ຊິມາກິນໝາກມ່ວງພີ່ນ້ອງເອີຍ. ນີ້ ອຸ້ຍ ແຫຼມເລີຍ. ນີ້ໝາກມ່ວງຫຼາຍໆ ບໍ່ໄດ້ຂຶ້ນ. ນີ້ກໍຢູ່ທົ່ງໄຮ່ທົ່ງນາຄືເກົ່າ ມາກິນໝາກມ່ວງສໍພີ່ນ້ອງ. ນີ້ ດຽວເຮົາຊິທຳການປິດເອົາກ່ອນ. ຈາກນີ້ໄປທ່ານຈະໄດ້ພົບກັບຊ່ອງຊາຍສະຕູດິໂອລາວ. ຊິເປັນເຄື່ອງເຮົາເນາະ ແລ້ວກໍມີດ ເຮົາຊິມາປາດໝາກມ່ວງລົງນີ້ກ່ອນເນາະ ແລ້ວກໍຂາຕັ້ງກ້ອງກັບ ນີ້ແຈ່ວພີ່ນ້ອງເອີຍ ແຈ່ວ ແຈ່ວ. ເອົາມາແລ້ວໝາກມ່ວງ ເຮົາກໍຊິປາດເອົາໝາກມ່ວງເນາະ ປາດຂວານມັນອອກ ເອົາລົງແຊ່ນ້ຳ. ນີ້ກໍແຈ່ວ ເຕັມກະປິກເລີຍ. ໂອ້ຍ ຜັກຫອມຕົວນີ້ ຜັກສະດອກ ຜັກບົວ. ມ່ວງກໍຢູ່ຂ້າງຫຼັງ. ແຊບອີ່ຫຼີ. ດຽວຄືເກົ່າ ຜ່າປົວ ງາມໆ ເປັນດອກນີ້ ເຕີຍແຈ່ວພໍດີເລີຍ. ນີ້ ແຈ່ວບົວ ຜັກບົວພ້ອມ. ມາເລີຍ ມາເລີຍ ນີ້ ຈວດໆ ພີ່ນ້ອງ. ແຈ່ວຫວານຄັບ ແຈ່ວນ້ຳຕານ ປາແດກ ເຂົ້າຂົ້ວ. ຫວານປາກແສບລາກມື້ແລງ. ມາ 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 ນີ້ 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 ຕວຍເຂົ້າໄປໃນແຈ່ວນີ້ເລີຍເນາະ ກິນເບິດແອບນີ້ພໍ. ແຊບອີ່ຫຼີ. ເຕັມໂບ້ເລີຍພີ່ນ້ອງເອີຍ. ຄັກໆ ບັນຍາກາດຄັກໆ. ໝານັ່ງເຝົ້າທາງຫຼັງ ພຸ້ນເຮືອນແມ່ຕູ້. ຄັກແລ້ວ ຄັກແລ້ວ. ເບິ່ງແນ່ໝາກມ່ວງທາງຫຼັງ. ອ້າວ ກິນຄຳສຸດທ້າຍໃຫ້ເບິ່ງ. ຊິຂໍພັກຄລິບກ່ອນ ມັນຍາວເກີນ. ຄຳສຸດທ້າຍເອົາເບິດໝາກເລີຍເນາະພີ່ນ້ອງເນາະ. ຖ້ວຍແຈ່ວນີ້ ນີ້ ຝາກກົດໄລ ກົດແຊ ກົດຕິດຕາມ ຄລິບໜ້າພໍ້ກັນໃໝ່ ຈຸບໆ.